ອັນນີ້ກໍເປັນເຮືອນທີ່ຢູ່ໃນ ສປປ ລາວ ລະຄົນໄທກໍເຄີຍມານອນ ລະບໍ່ໄດ້ຖືກກອງຫຼອນຈັບ ຫຼື ປັບໃໝອີ່ຫຍັງທັງນັ້ນເດີ. ຄົນໄທສາມາດມານອນໄດ້ ບໍ່ວ່າຈະເປັນຍາດຕິພີ່ນ້ອງຈາກຕ່າງປະເທດບໍ່ ເພິ່ນມາທ່ຽວຫຍັງກໍສາມາດແວະມານອນໄດ້ ແຕ່ວ່າແຄ່ເຮົາໄປແຈ້ງເຈົ້າບ້ານກ່ອນເນາະ. ອັນນີ້ຈະເປັນບັນຍາກາດຢູ່ອ້ອມເຮືອນນ້ອງຕຸກຕາເອງເນາະ. ໜ້າເຮືອນກໍຈະເປັນເຮືອນຂອງແມ່ຈຳປີເນາະ ແລ້ວກໍບ້ານນ້ອງຕຸກຕານີ້ຈະອ້ອມຮອບດ້ວຍພູເຂົາທັງນັ້ນເລີຍລະທຸກຄົນ. ງາມຂະໜາດເລີຍ ໃຜມານີ້ ຢາກຊິບອກເລີຍວ່າເປັນທຳມະຊາດຂະໜາດນັ້ນ. ຜູ້ໃດທີ່ມັກທຳມະຊາດນີ້ ແນະນຳວ່າມາທ່ຽວທາງພີ້ໄດ້ເດີ. ແຕ່ວ່າທາງບ້ານນ້ອງຕຸກຕານີ້ບໍ່ຄ່ອຍມີໃຜມາທ່ຽວດອກ. ອັນນີ້ຈະເປັນສີເຮືອນ ທຸກຄົນບໍ່ຕ້ອງແປກໃຈເນາະ. ອັນນີ້ເປັນສີເຮືອນທີ່ປ່ຽນສີເນາະ ມາໃສ່ເປັນສີຂຽວ. ອັນນີ້ເປັນສີທີ່ອ້າຍຕົ້ນຕານເພິ່ນມັກຂະໜາດເນາະ ເປັນອ້າຍຊາຍ ເປັນພີ່ຊາຍຂອງນ້ອງຕຸກຕາຫັ້ນແຫຼະເຈົ້າ. ແລະ ເຮືອນນີ້ແຕ່ກ່ອນເປັນສີບົວອ່ອນໆເດີ ແຕ່ວ່າອັນນີ້ປ່ຽນມາເປັນສີຂຽວເນາະ. ອັນນ້ອງຕຸກຕາກະໂອເຄຢູ່ສີຂຽວຫັ້ນນະ ແຕ່ວ່າອ້າຍເພິ່ນມັກເດ້ ກໍເລີຍແລ້ວແຕ່ສາເນາະ. ເຮືອນນີ້ນະທຸກຄົນ ຕິດຄາລາບາວນຳເດ້ນີ້ ເປັນເຂົາໂຕອີ່ຫຍັງບຸ ອີ່ພໍ່ເພິ່ນເອົາມານະທຸກຄົນ. ພໍ່ເພິ່ນຫັ້ນນະ ໂອ້ຍ ມັກແທ້ມັກວ່າ ອັນຄາລາບາວບໍ ບົວລອຍບໍ ອີ່ຫຍັງຫັ້ນນະ ໂອ້ຍ ມັກແທ້ມັກວ່າ ເປັນຊີວິດຈິດໃຈເພິ່ນ. ເພິ່ນວ່າເວລາເຮັດວຽກເຮັດງານເທື່ອໃດນີ້ ຕ້ອງເປີດເພງຄາລາບາວພ້ອມ ເພາະວ່າພໍ່ເພິ່ນວ່າຈັ່ງຊິມີແຮງເຮັດວຽກ. ມັກຫຼືບໍ່ມັກສ່ຳໃດໃຫ້ທຸກຄົນເບິ່ງໄດ້ເລີຍເນາະ. ຂະໜາດຢູ່ລົດອີແຕນ ອີພໍ່ກໍຍັງເອົາໄປຕິດໃສ່ ຍັງເອົາໄປໃສ່ຢູ່ໜ້າລົດອີແຕນນຳພ້ອມເນາະ. ສ່ວນອັນນີ້ກໍຈະເປັນຢູ່ຂ້າງໆເຮືອນເຮົາ ອີແມ່ເພິ່ນກໍຊິປູກພືດຜັກອີ່ຫຍັງແລ້ວແຕ່ເພິ່ນແຫຼະເນາະ ເພິ່ນຢາກປູກຫຍັງກໍປູກ. ອັນນີ້ກໍຈະເປັນໝາກອຶທີ່ແມ່ປູກໄວ້ເນາະ. ໝາກອຶພາສາລາວ ພາສາໄທ ແປວ່າຟັກທອງເດີ ບໍ່ແມ່ນອຶເຂົ້າຫ້ອງນ້ຳໃດ ແປມາພາສາລາວເອີ້ນວ່າໝາກອຶເນາະ. ນີ້ແຫຼະ ອັນນີ້ກໍຈະເປັນຂ້າງໆ ຢູ່ແຖວໆເຮືອນທຸກຄົນເນາະ. ກະເພິ່ນຈະໃຊ້ເປັນຮົ້ວບໍ່ໃນການກັ້ນທີ່ດິນເນາະ ແຍກທີ່ດິນໃຜມັນ. ອັນນີ້ກໍຈະເປັນໂຊນຫ້ອງນ້ຳແດ່ ເຮືອນຄົວແດ່ ເຮືອນຊານບ້ານຊ່ອງຂອງເຮົາກະແລ້ວແດ່ບໍ່ແລ້ວແດ່ເດີທຸກຄົນເດີ. ຢູ່ເຮືອນນີ້ເຮົາຫາກະມີຖັງເກັບນ້ຳ ແຕ່ກ່ອນບໍ່ທັນມີເນາະ ເຮົາກະໃຊ້ແມ່ນໃຊ້ນ້ຳສ້າງເດີທຸກຄົນເດີ ນ້ຳສ້າງ ນ້ຳບໍ່ ນ້ຳຂຸດອີ່ຫຍັງຫັ້ນນະເນາະ. ເຮົາກໍຈະແບບໄດຂຶ້ນມາໃສ່ຖັງໄວ້ ແລ້ວກໍເອົາມາໃຊ້ສອຍ ອາບນ້ຳອາບທ່າ ຊັກເຄື່ອງ ເຮັດແນວຢູ່ແນວກິນອີ່ຫຍັງຕ່າງໆເຈົ້າ.